ຈົ້າຮຽນວິຊາຫຍັງ? ບໍ່ຮູ້ເດ້ ຮຽນວິຊາຫຍັງ? ບໍ່ແມ່ນຮຽນວິຊາພາສາລາວຫວາ? ໃຜສອນ? ຫັ້ນແຫຼະ ຈັກອາຈານພຸ້ນແຫຼະ. ບໍ່ຮູ້. ບໍ່ຮູ້ອັນນັ້ນຫັ້ນຫວາ? ຜູ້ດ່າເກັ່ງໆຫັ້ນນະ. ບໍ່ແມ່ນຫວາ? ໄປຂຶ້ນຫ້ອງ ໄປສອນ. ເອີ ຂຶ້ນຫ້ອງ ດຽວລາວກໍຂຶ້ນກ່ອນແຫຼະ. ສະບາຍດີນັກຮຽນໝົດທຸກຄົນ ເຊີນນັ່ງ. ຂອບໃຈອາຈານ. ມື້ນີ້ເຮົາຈະມາຮຽນວິຊາພາສາລາວເນາະ. ກ່ອນທີ່ຈະເຂົ້າບົດຮຽນໃໝ່ນັ້ນ ອາຈານຈະຖາມຄືນກ່ຽວກັບບົດຮຽນເກົ່າ ກໍຄືວ່າ ການອ່ານແມ່ນຫຍັງ? ມີຄວາມໝາຍແນວໃດ? ໃຜຕອບໄດ້ຢືນຂຶ້ນເນາະ. ສົງການ ທ້າວມີໄຊ ພວກເຈົ້າພາກັນລົມຫຍັງກັນ? ຢືນຂຶ້ນ. ອອກມາໜ້າກະດານ. ແມ່ອາຈານຕອບ ການອ່ານເປັນທັກສະໜຶ່ງທີ່ຈຳເປັນຢ່າງໜຶ່ງຂອງການສຶກສາ ຫາຄວາມຮູ້ ແລະ ພັດທະນາຊີວິດທີ່ເກີດຂຶ້ນ ຄວາມຮູ້ ແລະ ກໍ່ໃຫ້ເກີດຄວາມມ່ວນຊື່ນເພີດເພີນ ແລະ ສົ່ງເສີມໃຫ້ມີແນວຄິດໃໝ່ສ້າງສັນ ໄດ້ແນວຄິດໃນການດຳລົງຊີວິດ. ຕົບມື. ຕົບມື. ທ້າວສົງການ ທ້າວມີໄຊ ເຂົ້າມາໄດ້. ທ້າວສົງການ ທ້າວມີໄຊ ເທື່ອໜ້າຢ່າເຮັດອີກ ມັນຜິດກົດລະບຽບ. ພວກເຈົ້າກໍບໍ່ຄວນເຮັດ ບໍ່ຄວນເອົາເປັນແບບຢ່າງ. ຖ້າເຮັດອີກຈະຖືກໃສ່ໂທດແບບນີ້ ຈື່ບໍ່? ຈື່. ເຊີນພັກຜ່ອນໄດ້ເນາະ. ຈັ່ງໃດສູຮຽນມື້ນີ້? ຂີ້ຄ້ານຮຽນ ເປັນຈັ່ງໃດອາຈານສອນບໍ່ຄັກເລີຍ ແບບສອນຈັ່ງໃດບໍ່ໄດ້ ເອີ ມີແຕ່ຮ້າຍກັບຮ້າຍ. ສອນທີ່ບ້ານ. ໄປໃສມື້ແລງ? ໄປໃສວະ? ໄປແລ່ນບໍ? ເອົາ ມຶງຊິເຮັດຫຍັງ? ຫັ້ນແຫຼະ ອີນີ້ ມຶງຊິເຮັດຫຍັງ? ດຽວອາຈານກໍມາເຫັນແຫຼະ. ໄປເບິ່ງອາຈານແມ. ດຽວອາຈານມາເດີ. ໂອ້ ບໍ່ມາດອກ ເລີກແລ້ວ. ເອີ ຕອນອາຈານມາແມ່ຫັ້ນ. ສຸຈາລິດ ໃຜບອກໃຫ້ເຮັດແບບນີ້? ອາຈານ ອາຈານ ມີຄົນຕີກັນ. ຕີກັນຢູ່ໃສ? ໄປ ໄປ. ຢ່າ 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 ຢ່າ. ຢຸດ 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 ຢຸດ. ເຮັດຫຍັງຢູ່ຫ້ອງນ້ຳ? ກໍໄປເຂົ້າຫ້ອງນ້ຳ. ໄປເຂົ້າຫ້ອງນ້ຳຈັ່ງໃດ ພາກັນໄປສູບຢານະ ບໍ່ແມ່ນ? ບໍ່ນະ ບໍ່ໄດ້ສູບ. ຊິບໍ່ໄດ້ສູບຈັ່ງໃດ ອາຈານເຫັນຢູ່. ເຫັນຕອນໃດ? ຢ່າສຸມາຖຽງ. ບໍ່ໄດ້ຖຽງ. ເອົາມືກອດແລ້ວເວົ້າ ປິ່ນຫຼັງມາ. ຖ້າໜ້າຈະ ຮັລໂຫຼ ອ້າຍຈິດ ເຈົ້າຢູ່ໃສ? ອອກມາຮັບຂ້ອຍແດ່ ຂ້ອຍຊິຖ້າເຈົ້າຢູ່ໜ້າໂຮງຮຽນເດີ. ສຸດຈະລິດ ເຈົ້າເປັນຫຍັງຄືເຮັດໜ້າເສົ້າ? ຂ້ອຍຖືກອາຈານລົງໂທດ ພາຂ້ອຍໄປຫຼິ້ນແດ່. ໄປ ດຽວຂ້ອຍພາໄປຫາຄວາມສຸກ. ເຈົ້າພາຂ້ອຍໄປຫຍັງນີ້? ເອົ້າ ກໍພາເຈົ້າມາຫາຄວາມສຸກເດ້. ສຸກຫຍັງ? ໂอ๊ຍ ປ່ອຍ ປ່ອຍ. ບໍ່ເປັນຫຍັງນ້ອງ ບໍ່ເປັນຫຍັງ ປອດໄພລະ ບໍ່ເປັນຫຍັງ ປອດໄພແລ້ວ ບໍ່ເປັນຫຍັງ ບໍ່ເປັນຫຍັງ ໄປກັບ.